ເມືອງຈຳປາສັກຈັດການປະເມີນເມືອງທ່ອງທ່ຽວສະອາດອາຊຽນ. ຄະນະກຳມະການປະເມີນມາດຕະຖານເມືອງທ່ອງທ່ຽວສະອາດອາຊຽນ ເມືອງຈຳປາສັກ ແຂວງຈຳປາສັກ ໄດ້ລົງປະເມີນເບື້ອງຕົ້ນກ່ຽວກັບການປະເມີນມາດຕະຖານເມືອງທ່ອງທ່ຽວສະອາດອາຊຽນ ເພື່ອໃຫ້ເມືອງຈຳປາສັກໄດ້ຮັບນາມມະຍົດດັ່ງກ່າວ. ການລົງປະເມີນແມ່ນໄດ້ໄປເບິ່ງຈຸດຕ່າງໆທີ່ເປັນສະຖານທີ່ບໍລິການ, ສະຖານທີ່ສາທາລະນະ ເຊິ່ງເປັນຈຸດກ່ຽວພັນກັບການທ່ອງທ່ຽວທີ່ມີນັກທ່ອງທ່ຽວ ຫຼື ມວນຊົນເຂົ້າມາໃຊ້ບໍລິການ ເຊັ່ນ ສາລາຮ່ວມໃຈຊາວເມືອງຈຳປາສັກ, ສະຖານທີ່ທ່ອງທ່ຽວວັດພູຈຳປາສັກ, ວັດເມືອງກາງ, ວັດພະໃຫຍ່ສີສຸມັງ, ຄິວລົດຕະຫຼາດວັດທົ່ງ, ສາລາຫໍໄຊຮ່ວມໃຈຊາວເມືອງຈຳປາສັກ, ຕະຫຼາດດອນຕະຫຼາດ, ຮ້ານປັ້ນດິນເຜົາ, ຜະລິດຕະພັນຫັດຖະກຳ. ໃນການລົງປະເມີນຄັ້ງນີ້, ຕາມແຕ່ລະຈຸດແມ່ນໄດ້ຮັບຟັງການລາຍງານຈາກຜູ້ຮັບຜິດຊອບສະຖານທີ່ໃນເລື່ອງຂອງການຮັກສາຄວາມສະອາດ, ການເຮັດໃຫ້ເປັນພື້ນທີ່ສີຂຽວ, ການມີຫ້ອງນ້ຳສະອາດ. ໂອກາດລົງປະເມີນ, ຄະນະກຳມະການກໍໄດ້ມີຄຳແນະນຳໃຫ້ຜູ້ປະກອບການ ກໍຄືຜູ້ຮັບຜິດຊອບສະຖານທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມມາດຕະຖານເມືອງທ່ອງທ່ຽວອາຊຽນ. ທັງນີ້ກໍເພື່ອເປັນພື້ນຖານເຮັດໃຫ້ເມືອງຈຳປາສັກໄດ້ຮັບນາມມະຍົດເມືອງທ່ອງທ່ຽວສະອາດອາຊຽນໃນອະນາຄົດອັນໃກ້ນີ້. ສຳລັບເນື້ອໃນການປະເມີນມາດຕະຖານເມືອງທ່ອງທ່ຽວສະອາດອາຊຽນມີຄື ການຄຸ້ມຄອງສິ່ງແວດລ້ອມ, ຄວາມສະອາດ, ການກຳຈັດສິ່ງເສດເຫຼືອ, ການປູກຈິດສຳນຶກການຮັກສາສິ່ງແວດລ້ອມ ແລະ ຄວາມສະອາດພື້ນທີ່ສີຂຽວ, ຄວາມປອດໄພດ້ານສຸຂະພາບ, ຄວາມປອດໄພ ແລະ ຄວາມສະຫງົບໃນເມືອງ, ໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ. ການລົງປະເມີນຂອງຄະນະກຳມະການມີຂຶ້ນໃນວັນທີ 10 ມິຖຸນາ ໂດຍມີຄະນະກຳມະການຈາກພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງຈຳປາສັກເຂົ້າຮ່ວມ.